ນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ, ສປປ ລາວ ໄດ້ເຮັດພິທີຈູດທຳລາຍຢາເສບຕິດທີ່ຍຶດມາໄດ້ກອງຂະໜາດໃຫຍ່. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News. ຫຼັງຈາກທີ່ທ່ານຜູ້ຊົມໄດ້ເຫັນພາບທີ່ເຮົາຂຶ້ນໃນຕົ້ນໆຄລິບ, ທ່ານຜູ້ຊົມກໍອາດຈະຮູ້ແລ້ວເນາະວ່າ ມັນເປັນການທຳລາຍຢາເສບຕິດທີ່ເຈົ້າໜ້າທີ່ຂອງ ສປປ ລາວ ໄດ້ຍຶດເອົາມາໄດ້ເນາະ. ເພາະວ່າຫຼາຍຄົນອາດຈະໄດ້ຕັ້ງຄຳຖາມ ແລະກະຕັ້ງຂໍ້ສົງໄສໃນຊ່ວງທີ່ຜ່ານມາວ່າ ຢາບ້າທີ່ຍຶດມາໄດ້ຈຳນວນ 10 ລ້ານເມັດ, 20 ລ້ານເມັດ ຫຼືວ່າ 15 ລ້ານເມັດຕ່າງໆ ທີ່ຍຶດມາໄດ້ນັ້ນ ເອົາໄປໄວ້ໃສເນາະ. ເຊິ່ງວ່າກໍຈະມີຫຼາຍໆຄົນທີ່ວ່າທັກຖາມເຂົ້າມາ ແລະ ໃນມື້ນີ້ເນາະ ແນ່ນອນມັນກະຊັດເຈນແລ້ວ ກໍຄືວ່າໄດ້ມີການທຳລາຍເນາະ. ອັນນີ້ຄືຈະເປັນສ່ວນໜຶ່ງທີ່ວ່າມີການຕັດສິນແລ້ວ ແລະ ຍັງມີອີກສ່ວນໜຶ່ງທີ່ວ່າຍັງບໍ່ໄດ້ມີການຕັດສິນ ເຊິ່ງວ່າຢ່າງເຊັ່ນໃນລັອດທີ່ວ່າໄດ້ມີການຈັບໄປເມື່ອບໍ່ນານມານີ້ເນາະ, ອັນນີ້ກໍໜ້າຈະກຳລັງດຳເນີນຄະດີ ຫຼືວ່າກຳລັງສືບສວນສອບສວນຢູ່, ອາດຈະຍັງບໍ່ທັນໄດ້ຖືກບ່ອນຕັດສິນເທື່ອ ຫຼືອາດຈະຍັງບໍ່ມີການຕັດສິນເທື່ອເນາະ, ກໍຄືວ່າຍັງຈະເກັບຂອງກາງເອົາໄວ້ກ່ອນ ຈົນກວ່າຈະມີການຕັດສິນແລ້ວຈະນຳເອົາມາທຳລາຍ ແມ່ນບໍ່? ເຊິ່ງວ່າໃນຂ່າວໂຕນີ້ເຮົາຈະເອົາມາຈາກຄວາມສະຫງົບເນາະ ທີ່ວ່າເປັນເພຈຂອງຕຳຫຼວດຫັ້ນແຫຼະ, ກໍຄືວ່າພິທີຈູດທຳລາຍຢາເສບຕິດ ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ. ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີຈູດທຳລາຍຢາເສບຕິດ ເນື່ອງໃນວັນສາກົນຕ້ານຢາເສບຕິດ ວັນທີ 26 ມິຖຸນາ ຄົບຮອບ 38 ປີ. ເຊິ່ງວ່າພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2025 ທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ, ກໍຄືວ່າໃກ້ໆຂ້າພະເຈົ້ານີ້ເອງເນາະ. ເຊິ່ງວ່າໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລ້ວກໍທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ພ້ອມດ້ວຍຕາງໜ້າອົງການພຸດທະສາສະໜາສຳພັນລາວ, ບັນດາການນຳພັກລັດ, ທູດຕານຸ, ທູດຊາວໜຸ່ມ, ເຍົາວະຊົນ ແລະກໍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າໃນພິທີນີ້ກໍມີທ່ານພົນໂທ ຄຳເກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຮອງປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ລາຍງານສະພາບການແກ້ໄຂບັນຫາຢາເສບຕິດຢູ່ໃນ ສປປ ລາວ ໃນ 1 ປີທີ່ຜ່ານມາໃຫ້ຮູ້ວ່າ ສະພາບການແຜ່ລະບາດຂອງຢາເສບຕິດຢູ່ໃນໂລກ ແລະ ພາກພື້ນ ໄດ້ຂະຫຍາຍເປັນວົງກວ້າງໃນທຸກທົ່ວມຸມໂລກກໍວ່າໄດ້, ເຊິ່ງວ່ານັບມື້ມັນກໍໄດ້ເພີ່ມຄວາມຮຸນແຮງເປັນອັນຕະລາຍ, ກາຍເປັນໄພຂົ່ມຂູ່ຕໍ່ສະພາບການພັດທະນາເສດຖະກິດ, ວັດທະນະທຳສັງຄົມ, ກໍຄືສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງຂອງບັນດາປະຊາຊົນຢູ່ໃນໂລກ. ສຳລັບປະເທດເຮົາກໍແມ່ນປະເທດໜຶ່ງທີ່ພວມປະເຊີນໜ້າຕໍ່ກັບໄພຂົ່ມຂູ່ບັນຫາຢາເສບຕິດ. ດ້ວຍເຫດນັ້ນ, ພັກ, ລັດຖະບານ, ກະຊວງປ້ອງກັນຄວາມສະຫງົບ, ບັນດາກະຊວງ, ອົງການ, ອຳນາດການປົກຄອງທ້ອງຖິ່ນ ໄດ້ຖືເອົາການແກ້ໄຂບັນຫາຢາເສບຕິດເປັນວຽກງານບຸລິມະສິດທີ່ສຳຄັນ, ໂດຍໄດ້ສົມທົບກັບຫຼາຍພາກສ່ວນ ພ້ອມທັງກຳນົດມາດຕະການເພື່ອແກ້ໄຂບັນຫາດັ່ງກ່າວ, ໄດ້ເອົາໃຈໃສ່ໃນການເຮັດວຽກງານສ້າງຄວາມຮັບຮູ້ທົ່ວສັງຄົມ, ເປັນຕົ້ນກໍແມ່ນໄດ້ເອົາໃຈໃສ່ໂຄສະນາສຶກສາອົບຮົມເຜີຍແຜ່ກົດໝາຍ, ຜົນຮ້າຍ, ໄພອັນຕະລາຍຂອງຢາເສບຕິດ, ໄດ້ໃບຢັ້ງຢືນຮັບຮອງບໍລິສັດເຂົ້າຮ່ວມໂຄງການປູກພືດທົດແທນການປູກຝິ່ນຢູ່ແຂວງພາກເໜືອ ມີປະຊາຊົນໄດ້ຮັບຜົນກະທົບ 58,185 ຄອບຄົວ. ຕໍ່ກັບເປົ້າໝາຍຜູ້ເສບຢາເສບຕິດ ຜູ້ຖືກເຄາະຮ້າຍ ໄດ້ນຳເຂົ້າສູນບຳບັດປິ່ນປົວຟື້ນຟູສຸຂະພາບທີ່ມີໃນທົ່ວປະເທດ 14 ສູນ. ໃນປີ 2024 ມີທັງໝົດ 8,476 ຄົນ, ຍິງ 392 ຄົນ ແລະ ໃນນັ້ນປິ່ນປົວດີແລ້ວກັບຄືນສູ່ຄອບຄົວມີ 5,427 ຄົນ, ຍິງ 276 ຄົນ, ສືບຕໍ່ປິ່ນປົວ 3,049 ຄົນ, ຍິງ 96 ຄົນ. ເຊິ່ງວ່າສາມາດສ້າງບ້ານປອດຢາເສບຕິດໄດ້ 3,222 ບ້ານ, ສ້າງບ້ານປອດຄະດີໄດ້ 2,899 ບ້ານ, ສ້າງໂຮງຮຽນສະຖາບັນສຶກສາປອດຢາເສບຕິດໄດ້ 5,917 ແຫ່ງ, ສ້າງສຳນັກງານອົງການ ແລະກະກຳລັງປະກອບອາວຸດປອດຢາເສບຕິດມີຈຳນວນເພີ່ມຂຶ້ນໃນແຕ່ລະໄລຍະ ແລະ ນອກຈາກນັ້ນກໍໄດ້ມີການປິ່ນປົວຮ່ວມມືກັບບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ, ບັນດາປະເທດທີ່ມີຊາຍແດນຕິດຈອດ ເພື່ອຮ່ວມກັນຄົ້ນຄວ້າ, ປຶກສາຫາລື, ປ້ອງກັນເຮັດວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດໄປຄຽງຄູ່ກັນນັ້ນ, ໄດ້ປະຕິບັດມາດຕະການທາງກົດໝາຍ ສາມາດແກ້ໄຂ ແລະ ມ້າງລາຍຄະດີຢາເສບຕິດໄດ້ທັງໝົດ 4,158 ເລື່ອງ, ເຊິ່ງວ່າຈັບຜູ້ຕ້ອງຫາໄດ້ 6,297 ຄົນ, ຍິງ 608 ຄົນ, ສາມາດຍຶດຢາເສບຕິດ ແລະ ຍານພາຫະນະ, ຊັບສິນອື່ນໆ ເປັນຈຳນວນຫຼວງຫຼາຍ. ສ່ວນຢາເສບຕິດທີ່ນຳມາຈູດທຳລາຍໃນຄັ້ງນີ້ ແມ່ນຢາເສບຕິດທີ່ຍຶດໄດ້ຈາກຄະດີທີ່ສານຕັດສິນຂາດແລ້ວ, ເຊິ່ງວ່າປະກອບມີເຮໂຣອິນ, ຢາໄອສ໌, ຢາບ້າ ແລະ ຢາເສບຕິດອື່ນໆເນາະ. ອັນນີ້ຄືຈະເປັນສ່ວນໜຶ່ງທີ່ວ່າມີການຕັດສິນແລ້ວ ແລະ ຍັງມີອີກສ່ວນໜຶ່ງທີ່ວ່າຍັງບໍ່ໄດ້ມີການຕັດສິນ, ເຊິ່ງວ່າຢ່າງເຊັ່ນໃນລັອດທີ່ວ່າໄດ້ມີການຈັບໄປເມື່ອບໍ່ນານມານີ້ເນາະ, ອັນນີ້ກໍໜ້າຈະກຳລັງດຳເນີນຄະດີ ຫຼືວ່າກຳລັງສືບສວນສອບສວນຢູ່, ອາດຈະຍັງບໍ່ທັນໄດ້ຖືກບ່ອນຕັດສິນເທື່ອ ຫຼືອາດຈະຍັງບໍ່ມີການຕັດສິນເທື່ອເນາະ, ກໍຄືວ່າຍັງຈະເກັບຂອງກາງເອົາໄວ້ກ່ອນ ຈົນກວ່າຈະມີການຕັດສິນແລ້ວຈະນຳເອົາມາທຳລາຍ ແມ່ນບໍ່? ເຊິ່ງວ່າຢາເສບຕິດນີ້ ຢ່າງທີ່ເຮົາຮູ້ກັນຢູ່ ມັນເປັນໄພສັງຄົມ ແລະ ກໍ່ໃຫ້ເກີດບັນຫາຫຍໍ້ທໍ້ຢູ່ໃນສັງຄົມລາວໃນປັດຈຸບັນ, ບໍ່ວ່າຈະເປັນບັນຫາຂີ້ລັກມັກຈົກຕ່າງໆ ຫຼືວ່າປາກົດການຫຍໍ້ທໍ້ຕ່າງໆ ທີ່ມັນເກີດຂຶ້ນຢູ່ໃນສັງຄົມລາວໃນປັດຈຸບັນ. ແນ່ນອນ ສ່ວນໜຶ່ງກໍຈະມາຈາກບັນຫາຢາເສບຕິດ ຖືວ່າເປັນບັນຫາໃຫຍ່ທີ່ວ່າກຳລັງແຜ່ລະບາດຢູ່ໃນສັງຄົມລາວໃນປັດຈຸບັນເນາະ. ແຕ່ນີ້ກໍຖືວ່າຊົມເຊີຍກັບເຈົ້າໜ້າທີ່ຕຳຫຼວດທີ່ວ່າມີການເຄັ່ງຄັດທີ່ວ່າຈະປາບປາມ ແລ້ວກໍຄວບຄຸມບັນຫາຢາເສບຕິດນີ້, ຢ່າງເຊັ່ນໃນແຂວງບໍ່ແກ້ວທີ່ວ່າມີການຈັບກຸມເລື້ອຍໆມາ, ຫຼາຍຄົນກໍອາດຈະຮູ້ດີຢູ່ແລ້ວສຳລັບແຂວງບໍ່ແກ້ວ, ເພາະວ່າເປັນແຂວງໜຶ່ງທີ່ມີຊື່ສຽງທາງດ້ານນີ້ ແລະ ກໍມີການຈັບກຸມໄປໃນຫຼາຍໆຄັ້ງ. ແຕ່ລະຄັ້ງກໍຈະເປັນລັອດໃຫຍ່ໆທັງນັ້ນ, ບໍ່ວ່າຈະເປັນ 10 ລ້ານເມັດ, 20 ລ້ານເມັດ ຫຼືວ່າ 10 ກວ່າລ້ານເມັດເນາະ, ວ່າຈະເປັນເລື່ອງການລັກລອບຂົນສົ່ງຂ້າມໄປຝັ່ງໄທແດ່, ແຕ່ເຈົ້າໜ້າທີ່ຝັ່ງໄທກໍມີການຈັບກຸມເອົາໄວ້ໄດ້. ອັນນີ້ກໍຖືວ່າເປັນຊົມເຊີຍເນາະ. ແລະ ນອກຈາກວ່າລາວກັບຈະມີການເຂັ້ມງວດກັບການແກ້ໄຂບັນຫາຢາເສບຕິດແລ້ວ, ກໍຄືຢ່າງທີ່ເວົ້າໄປ, ລາວກໍມີການປຶກສາຫາລືກັບປະເທດທີ່ມີຊາຍແດນຕິດຈອດກັນ, ຢ່າງເຊັ່ນປະເທດໄທ, ໃນການຫວັງເພື່ອທີ່ຈະແກ້ໄຂບັນຫາຊາຍແດນລະຫວ່າງປະເທດ, ວ່າຈະເປັນການລັກລອບຂົນສົ່ງຢາເສບຕິດ ຫຼືວ່າການເຂົ້າເມືອງແບບຜິດກົດໝາຍຕ່າງໆ. ຢ່າງເຊັ່ນໃນຊ່ວງທີ່ຜ່ານມາ, ຢ່າງທີ່ເຮົາຮູ້ໆກັນຢູ່ເນາະ, ກໍຄືວ່າລາວກັບໄທກໍຖືວ່າມີການປຶກສາຫາລືກັນຢູ່ຕະຫຼອດມາ ເພື່ອທີ່ຈະສຸມໃສ່ແກ້ໄຂບັນຫາທີ່ອາດຈະເກີດຂຶ້ນຕາມບໍລິເວນຊາຍແດນເນາະ. ອັນນີ້ກໍຖືວ່າຕິດຕາມໄປນຳກັນ ແລະ ມັນກໍເຫັນຜົນຢ່າງຊັດເຈນ. ອັນນີ້ກໍຖືວ່າຊົມເຊີຍເຈົ້າໜ້າທີ່ຂອງທັງສອງຝ່າຍເນາະ. ແລະ ນີ້ກໍຈະເປັນພາບເຫດການທີ່ກຳລັງມີການຈູດເຜົາຢາເສບຕິດເນາະ. ຫຼາຍຄົນກໍອາດຈະບໍ່ຕ້ອງສົງໄສອີກຕໍ່ໄປວ່າຢາເສບຕິດທີ່ຍຶດມາໄດ້ເອົາໄປໄວ້ໃສ, ເອົາໄປຖິ້ມໃສເນາະ. ອັນນີ້ກໍຈະຕ້ອງບໍ່ສົງໄສອີກຕໍ່ໄປ, ກໍຄືສະຫຼຸບແລ້ວເອົາມາທຳລາຍ ເມື່ອທີ່ວ່າມີການຕັດສິນຄະດີ, ຄະດີເສັດສົມບູນແລ້ວ ກໍຈະເອົາຂອງກາງມາທຳລາຍຖິ້ມ. ເທົ່າທີ່ເຮົາສັງເກດເບິ່ງແລ້ວ ກອງທີ່ມີການທຳລາຍກໍຄືວ່າກອງໃຫຍ່ມະຫຶມາເລີຍກໍວ່າໄດ້ເນາະ. ຖ້າຫາກວ່າມີຄົນຢູ່ໃກ້ກໍອາດຈະໄດ້ກິ່ນແບບວ່າຫອມໆ ມັນຈັ່ງຊີ້ແຫຼະເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າການນຳສະເໜີຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ແຕ່ຂໍໃຫ້ສະແດງຄວາມເຫັນຢ່າງສຸພາບເນາະ, ເຄົາລົບໃຫ້ກຽດເຊິ່ງກັນແລະກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.